ດໃຫ້ງ່າຍຂຶ້ນ. ສະບາຍດີ, ມື້ນີ້ພວກເຮົາທະນາຄານຮ່ວມພັດທະນາ ມີພາລະກິດໄປຊອກຫາຮ້ານຄ້າທີ່ມີ QR ແລະ ຕອນນີ້ພວກເຮົາຢູ່ທີ່ສວນອາຫານພະຂາວ. ແນ່ນອນວ່າມື້ນີ້ພວກເຮົາຢູ່ທີ່ສວນອາຫານພະຂາວ, ທຸກທ່ານຈະໄດ້ຮູ້ກັນເລີຍວ່າ ສວນອາຫານພະຂາວແຫ່ງນີ້ນຳໃຊ້ການຈ່າຍ QR ຂອງ JDB Yes ນັ້ນເອງເນາະ ຫຼືເອີ້ນໄດ້ວ່າເປັນການຈ່າຍເງິນສົດຜ່ານແອັບພລິເຄຊັນຂອງ JDB Yes ນັ້ນເອງ. ເຊິ່ງວ່າມື້ນີ້ສວນອາຫານພະຂາວ ບັນຍາກາດຈະຄັກສ່ຳໃດ? ແນ່ນອນ ບໍ່ພາດທີ່ຈະຊິມອາຫານ, ແຕ່ຢ້ຳວ່າບໍ່ໄດ້ມາຖ່າຍລາຍການອາຫານ, ມາຊອກຫາຮ້ານຄ້າທີ່ມີ QR ນັ້ນເອງເນາະ. ໄປເບິ່ງພາບບັນຍາກາດກັນກ່ອນ, ແລ້ວຫຼັງຈາກນັ້ນໄປຊິມອາຫານແຊບໆກັນ. ໄປ. ເຈົ້າ ແລະ ຕອນນີ້ເຮົາກໍພ້ອມແລ້ວທີ່ຈະມາແນະນຳເມນູສຸດແຊບຂອງສວນອາຫານພະຂາວ. ຢ່າລືມວ່າທຸກຄັ້ງທີ່ໄປໃຊ້ບໍລິການ, ສັງເກດປ້າຍ QR ຂອງ JDB ໃຫ້ດີ. ທຸກການຊຳລະງ່າຍພຽງແຕ່ໜ້ອຍດຽວເນາະ. ເຊິ່ງວ່າຕອນນີ້ພວກເຮົາມີຢູ່ສີ່ເມນູທີ່ພວກເຮົາຈະມາຊິມກັນ. ແຕ່ຂໍຢ້ຳວ່າບໍ່ແມ່ນລາຍການອາຫານ. ພວກເຮົາມາຕາມຫາຮ້ານທີ່ມີ QR ຂອງ JDB ເທົ່ານັ້ນນັ້ນເອງເນາະ. ເຊິ່ງວ່າຕອນນີ້ເມື່ອເພິ່ນເສີບອາຫານມາແລ້ວ, ເຮົາຕ້ອງໄດ້ຊິມ ຊິມ ຊິມ ແລະກໍຊິມ. ຕອນນີ້ເຮົາມີຢູ່ສີ່ເມນູ, ມີແກງໜໍ່ອາຫານລາວໆ, ສອງ ປີ້ງໄກ່ ທາໄກ່, ໂອ້ຍ ບໍ່ແມ່ນ ທາປາແດກ ແລ້ວກໍມີປາລາດພິກ ພ້ອມກັບກ້ອຍປາແຊບໆນັ້ນເອງເນາະ. ເອົາລະ, ຢ່າລືມລູກຄ້າທ່ານໃດທີ່ໄປໃຊ້ບໍລິການຮ້ານຄ້າທຸກຮ້ານ, ຄວາມສະດວກສະບາຍຂອງທະນາຄານ JDB ມີງ່າຍໜ້ອຍດຽວ, ນັ້ນກໍຄືສັງເກດປ້າຍ QR ຂອງແຕ່ລະຮ້ານໃຫ້ດີ, ທ່ານຈະບໍ່ໄດ້ຈ່າຍເງິນສົດຢ່າງແນ່ນອນນັ້ນເອງເນາະ. ຕອນນີ້ເຮົາມາຊິມຈັກໜຶ່ງເມນູ, ສອງເມນູ, ສາມເມນູກັນເລີຍດີກວ່າ. ບອກໄດ້ເລີຍວ່າອາຫານຢູ່ສວນອາຫານພະຂາວແຊບອີ່ຫຼີເນາະ. ແນ່ນອນວ່າກິນແລ້ວຕ້ອງຈ່າຍ. ບິນມາແລ້ວ, ບິນມາແລ້ວ ຕ້ອງຈ່າຍເນາະ. ແຕ່ຢ່າລືມວ່ານຳໃຊ້ແອັບ JDB Yes ບໍ່ຈຳເປັນຕ້ອງຈ່າຍເງິນສົດ, ພຽງແຕ່ຊອກຫາຮ້ານທີ່ມີ QR ແລ້ວຈ່າຍຜ່ານແອັບ JDB Yes ເທົ່ານັ້ນເອງເນາະ. ງ່າຍພຽງແຕ່ໜ້ອຍດຽວ. ຢ່າລືມຮ່ວມຊຳລະ QR ກັບ JDB ເພື່ອຮ່ວມລຸ້ນໂປຣໂມຊັນຍິ້ມຮັບສາມລະດູ ເພື່ອລຸ້ນລົດ Toyota Eeco ໃນທ້າຍປີ 2019 ນັ້ນເອງ. ໃຊ້ຫຼາຍ ຈ່າຍຫຼາຍ ມີສິດລຸ້ນຫຼາຍນັ້ນເອງ. ຢ່າລືມ ເທບຕໍ່ໄປພວກເຮົາຈະໄປຊອກຫາຮ້ານທີ່ມີ QR ຢູ່ໃສນັ້ນ ຕິດຕາມກັນໄດ້ ແລະ ທ່ານໃດທີ່ມີແອັບ JDB Yes ກັນຢູ່ ຢ່າລືມນຳໃຊ້ກັນຫຼາຍໆ. ໃຊ້ແລ້ວມີສິດລຸ້ນຮັບລົດ Toyota Eeco ໃນທ້າຍປີ 2019 ນັ້ນເອງ. ສຳລັບມື້ນີ້ຕ້ອງໄດ້ຂໍລາໄປກ່ອນ. ສະບາຍດີ. Yes Pay ປ່ຽນຊີວິດໃຫ້ງ່າຍຂຶ້ນ.